ເຊ ໄປຫາອຸບົນ ສາມເນາະ ຫາອຸບົນ 154 ກິໂລເນາະ ສາຍສົ່ງອີ່ຫຍັງ 230 ກິໂລໂວນເນາະ ຄືໂຕນີ້ຂາຍໃຫ້ໄຟຟ້າໄທ ໂຕຢູນິດ 4 ຂາຍໃຫ້ໄຟຟ້າລາວເນາະ ໄປຫາສະເພົາທອງຫັ້ນອີກປະມານ 7 ກິໂລເນາະ ຈາກສະເພົາທອງກໍໄປໃສ ໄປຫາບ້ານນາເນາະ ບ້ານນາແລ້ວບັດຫາດອອກກັບພູເຈຍບັດນີ້ ຄືກຳລັງການຕິດຕັ້ງຂອງມັນຈະມີ 124 ເນາະ 124 ເມກາວັດເນາະ ກຳລັງຕິດຕັ້ງຂອງມັນ 124 ເມກາວັດ ເຈເນເຣເຕີທີໜຶ່ງຂອງເຮົາ ຄືມັນຈະມີ ເຫັນບໍ່ ທີ່ເຂົາແຕ້ມຢູ່ທາງລຸ່ມ ມັນຈະມີນິວຕັນ 9 ພອຍ ເຫັນບໍ່ ຈຸດນັ້ນ ແລ້ວພ້ອມແລ້ວໂຕມົນໆນັ້ນຄືເຈເນເຣເຕີເນາະ ເຈເນເຣເຕີ ຫຼັງຈາກໂຕທີ່ມັນກ່ຽວໄປຫາກໍຄືເບື້ອງນັ້ນ ເບື້ອງຂວາມືຫັ້ນ ມັນຈະໄປຫາໝໍ້ແປງເອັກໄຊເນາະ ແລ້ວໝໍ້ແປງເອັກໄຊແລ້ວ ແລ້ວກໍມາຫາລະບົບຄອນໂທນເນາະ ຂອງເອັກໄຊ ເພື່ອຫຍັງ ເພື່ອເອົາໄປອອຍ ລະບົບເອັກໄຊຄືລະບົບກັກອອຍເນາະ ຄັນບໍ່ມີກັກອອຍກໍຈະບໍ່ມີແຮງດັນອອກມາຈາກເຈເນເຣເຕີ ໃຫ້ເຮົາເຫັນວ່າແຮງດັນເນາະ ຕົວຢ່າງວ່າມັນຂຽນໄວ້ຢູ່ເທົ່າໃດ UAC ເນາະ 15.49 ປັດຈຸບັນນີ້ເນາະ ກະແສເທົ່າໃດ ຄືຈັ່ງຊີ້ 3584 ຄືຈັ່ງຊີ້ເນາະ ແລ້ວກໍມີ Q ເນາະ ວ່າຕອນນີ້ວ່າມັນຕິດລົບເທົ່າໃດເນາະ ແລ້ວ P ເນາະ ເຮົາຈ່າຍ P ປົກກະຕິຢູ່ເຮົາຂາຍໄຟຢູ່ ເຮົາຂາຍຕົວ P ເນາະ ເຮົາບໍ່ໄດ້ຂາຍ Q ວ່າຊັ້ນຊະ ຄືເຮົາຂາຍ P ອອກ ສົ່ງ P ອອກ ເຮົາຜະລິດ P ກໍຄື Active Power ເຮົາບໍ່ໄດ້ຜະລິດ Reactive Power ເພາະວ່າບາງໂຮງຈັກໂຮງງານ ບາງບ່ອນຜະລິດເນາະ ເຈເນເຣເຕີ ເຂົາເຈົ້າຈະຜະລິດ Q ເນາະ ຜະລິດ Reactive Power ຂາຍ ຄືຂອງເຮົາຂາຍຕັ້ງແຕ່ P ຢ່າງດຽວ ກໍຄືເມື່ອເຈເນເຣເຕີເຮົາຜະລິດອອກມາໄດ້ແລ້ວເນາະ ມີໂວນອອກໄປເນາະ ມີໂວນອອກໄປຈະໄປຫາໝໍ້ແປງຫັ້ນ ຈາກໝໍ້ແປງແລ້ວ ຈາກໝໍ້ແປງ ຈາກເທົ່າໃດ ແຮງດັນເທົ່າໃດ 15.75 ເນາະ 15.75 ແມ່ນແຮງດັນຂອງການອອກແບບດີໄຊເຂົາເນາະ ແຕ່ວ່າໂຕນີ້ມັນຕົວຈິງ ເຫັນຢູ່ນີ້ ມັນຈະບໍ່ຫຼຸດ ບວກຫຼືລົບ 10 ປະມານນີ້ ແລ້ວຫຼັງຈາກນັ້ນແລ້ວກໍຈະສະເຕັບອັບຂຶ້ນໄປເປັນ 230 230 ໄປຜ່ານຫຍັງ ຄືໄປຫາ GCB ແລ້ວຂ້ອຍອະທິບາຍວ່ານີ້ເນາະ ສັນຍະລັກ GCB ມັນຊີ້ໄດ້ເນາະ ເມົາຊີ້ໃສ່ໜ້າຈໍໄດ້ເນາະ ໄດ້ ໄອ້ຫວັນໜ້ອຍ ໄອ້ຫວັນນະ ໄອ້ໜ້າຈັນໜ້ອຍ ໜ້ອຍເນາະ ເອົາເຄື່ອນໄປ ນີ້ ຕາມເມົານີ້ ເປັນເຈເນເຣເຕີເນາະ ເສັ້ນໂຕນີ້ກໍຄືເຈເນເຣເຕີໂຕຜະລິດໄຟ ເປັນເຈເນເຣເຕີເຮົາສາມເຟສ ແລ້ວໂຕນີ້ຄືມາຫາໝໍ້ແປງເອັກໄຊເນາະ ໂຕນີ້ກໍໄປຫາໝໍ້ແປງອອກຊີລີທຣານສະຟໍເມີຂອງເຮົາຢູ່ນິດໜຶ່ງເນາະ ເພື່ອເອົາໄຟໂຕນີ້ເຂົ້າໄປຫາຮາວ ສະເຕັບດາວລົງມາ ສະເຕັບອັບ ເປັນເສົາໄຟ 22 ແລ້ວໄປຫາຮາວໄຟ 22 ຫັ້ນ ສ່ວນໂຕນີ້ຄືໝໍ້ແປງເອັກໄຊ ທີ່ວ່າມັນສະເຕັບດາວໂວນເຕດຈາກເທົ່າໃດ 15.75 ມັນເປັນ 820 ໂວນ ແລ້ວເຂົ້າມານີ້ ອັນນີ້ລະບົບຄອນໂທນເນາະ ຂອງເອັກໄຊ ຄືຕ້ອງວ່າມາອອຍ ຄັນບໍ່ມາອອຍກໍຈະບໍ່ມີໄຟອອກມານີ້ ມັນຈະຜະລິດໄຟບໍ່ໄດ້ ຕ້ອງເອົາມາອອຍເນາະ ຄືມັນຈະເປັນໄຟ DC ເຮົາມາອອຍເນາະ ໂຕນີ້ມັນໄຟ DC ທີ່ເຮົາເຫັນຄືໂວນ DC ກະແສ DC ເນາະ ທີ່ມາອອຍເນາະ VF ແລະ IF ເນາະ ໂຕນີ້ກໍລອບມັນ ສະປີດຂອງມັນ ລອບມັນ 600 ລອບເນາະ ລອບໝູນຂອງເທີບາຍເຮົາ 600 ລອບຕໍ່ນາທີ ໂດຍນິວຕັນ 9 ພອຍນີ້ ກໍມີນິວຕັນ 9 ພອຍ ກໍຄືມີໄວ້ເພື່ອຫຍັງ ເພື່ອໃຊ້ກັບລະບົບປ້ອງກັນເນາະ ເວລາສະເຕເຕີກາວພໍອອກ ຫຼືຕ່າງໆ ຫຼືວ່າມີຄົນລືມ ເວລາໄປເຮັດເມນເທນແນນ ເອົາສາຍກາວໄປຂາດ ກົດອອກ ມັນກໍຈະມອງເຫັນເນາະ. ຫຼັງຈາກນັ້ນຜະລິດອອກມາແລ້ວ ຜະລິດອອກມາເປັນໄຟ 15.75 ຫາໝໍ້ແປງໂຕນີ້ເນາະ ເຮົາອາດຈະເບິ່ງຈາກໂຕນີ້ກໍໄດ້ ຄືໂຕເຫັນນີ້ແມ່ນຫຍັງກໍໝໍ້ແປງເອັກໄຊເນາະ ໝໍ້ແປງເອັກໄຊ P ມັນກິນເທົ່າໃດ Q ມັນກິນເທົ່າໃດ ແຮງດັນເທົ່າໃດເນາະ ແຮງດັນເບື້ອງໄພຣມາຣີມັນ ກະແສເດ້ ກະແສເບື້ອງໄພຣມາຣີມັນເທົ່າໃດເນາະ ຄວາມຖີ່ເນາະ OSP ມັນ ນີ້ ໂດຍເບື້ອງເຈເນເຣເຕີເອົາພຸດເນາະ ເຈ General output ມັນເທົ່ານີ້ ແຕ່ຕົວນີ້ມັນບໍ່ໄດ້ມາຢູ່ພີ້ ແທ້ຈິງຕົວນີ້ມັນຄວນຈະມາຢູ່ນີ້ ເຮົາຈະເຂົ້າໃຈງ່າຍ. ຕົວນີ້ມັນຈະເປັນອະທິບາຍຂອງຕົວນີ້ເນາະ ຄື gen outlet ເນາະ ຄື output ມັນອອກມາ ຄື P ຕອນນີ້ເຮົາຜະລິດ P ອອກໄປຢູ່ທີ່ 93.8 Q ເທົ່ານີ້ເນາະ ມັນຮັບ Q ເຂົ້າມາເນາະ 15.46 ຄືແມ່ນແຮງດັນຕົວນີ້ທີ່ອອກໄປນີ້ ກະແສເນາະ 3000 ປາຍ ຕາມວ່າຄືອອກແບບດີໄຊມັນປະມານ 5000 ປາຍເນາະ ເພິ່ນປູໂດດມັນ ໂດດ 5000 ປາຍ. ຫຼັງຈາກແຮງດັນທີ່ອອກມາແລ້ວ ຈະມາຜ່ານໝໍ້ແປງຕົວນີ້ເນາະ ໝໍ້ແປງຕົວນີ້ ເບື້ອງ primary 15.75 ກໍຄືຕົວນີ້. ຫຼັງຈາກ step up ຂຶ້ນມາເປັນ 230 ແມ່ນບໍ່ 230 ຫຼັງຈາກ 230 ມາຜ່ານຫຍັງ ຜ່ານ PCB ເນາະ PCB ກ່ອນຊິກົດໄດ້ມັນກໍຕ້ອງມີເງື່ອນໄຂເນາະ ເຟສເນາະ ເຟສແອງເກິນເນາະ ຄວາມຖີ່ແຮງດັນ ຕ້ອງມີສາມເງື່ອນໄຂ ຈຶ່ງສາມາດກົດຕົວນີ້ໄດ້. ເພາະວ່າຊິກົດຕົວນີ້ໄດ້ ມັນກໍຕ້ອງທຽບແຮງດັນເບື້ອງລະບົບເນາະ ກັບແຮງດັນເບື້ອງແມຊຊີນເນາະ ມັນຄືກັນບໍ່ ຄວາມຖີ່ແຮງດັນ ແລ້ວກໍມູບເນາະ ມັນຄືກັນບໍ່? ຄັນຄືກັນແລ້ວ ມັນຈັ່ງຊິງເຂົ້າກັນໄດ້ ໃນເວລາອັນສັ້ນໆ ໝາຍຄວາມວ່າມັນຈະຄົດເນາະ ຊິງເຂົາເອີ້ນວ່າ close ເນາະ. ເຮົາ close ຢູ່ synchronize ຢູ່ process ເຮົາ ຕົວນີ້ ຕົວນີ້ ເພາະວ່າຕົວນີ້ເຮົາຢູ່ ເຮົາເວົ້າເລື່ອງ PCB ເພາະວ່າ PCB ຊິງມັນເຄິ່ງບໍ່? ບໍ່ທັນແຈ້ງ ຖືວ່າເປັນເລື່ອງປົກກະຕິຢູ່ແລ້ວ ມາເສົາຊື່ບໍ່ທັນແຈ້ງ. PCB ເນາະ ຄືຢູ່ລຸ່ມມັນຈະມີຕົວຊິງເນາະ ແຕ່ທີ່ກາຍ ສ່ວນຕົວນີ້ສັນຍະລັກທີ່ເຫັນ ເອີ້ນ surge arrester ເນາະ ຕົວ SA ໄວ້ປ້ອງກັນຫຍັງ ຄືອະທິບາຍໃຫ້ຟັງ ປ້ອງກັນກໍລະນີເກີດມີແຮງດັນເກີນ ເກີດມີຟ້າຜ່າບໍ່ surge ເຂົ້າມາ ແຮງດັນເກີນ 15.75 ຂຶ້ນໄປ ຕົວຢ່າງວ່າມັນອອກ 18 ຫຼື 20 ຫຼືຫຍັງຊີ້ເນາະ ແຕ່ຜິດປົກກະຕິໃນລະບົບ ຕົວນີ້ຈະທຳໜ້າທີ່ໃນການ discharge ເນາະ ໂວນເຕດທີ່ມັນເກີນ ເກີນ ພໍທີ່ມັນເກີນໄປລົງກາວ. ຫຼັງຈາກ DS ບັດນີ້ ຄືຂ້ອຍອະທິບາຍວ່າ ຄືມັນຈະກົດຕົວໃດຕົວໜຶ່ງເນາະ ເຂົ້າມາຫາບັດ ຕົວນີ້ DS ຕົວນີ້ເກາະກັບບັດຫຍັງ ບັດໜຶ່ງເນາະ ຕົວນີ້ເອີ້ນບັດສອງເນາະ ຂອງເຮົາມັນເປັນລະບົບບັດໜຶ່ງ ກໍຄືຕົວນີ້ໝາຍຄວາມວ່າເຮົາໄວ້ສະແຕນບາຍ ຖ້າວ່າກໍລະນີໝໍນີ້ມີບັນຫາເນາະ ເຮົາຈະກົດຕົວນີ້ເຂົ້າເນາະ ໃນຕົວນີ້ເຮົາໃຊ້ປົກກະຕິ ໂອເຄ ເຮົາສະຫຼັບກັນຢູ່ບໍ່? ໄດ້ສະຫຼັບ ສະຫຼັບຢູ່ບໍ່? ຈັກເທື່ອສະຫຼັບ? ໜ້າຈະປີລະເທື່ອ ປີລະເທື່ອ ປີລະເທື່ອເຂົາເຈົ້າສະຫຼັບເນາະ ກໍຄື CB ທຳໜ້າທີ່ໃນການກົດຫຍັງ ໜຶ່ງ CB ໜ້າທີ່ຄືປ້ອງກັນສິ່ງທີ່ຜິດປົກກະຕິ ຫຼືວ່າ fault ເນາະ ຕົວຢ່າງວ່າເກີດມີການລັດວົງຈອນເນາະ ຢູ່ບັສນີ້ເນາະ ການລັດວົງຈອນຢູ່ບັສບໍ່ ຫຼືຢູ່ໝໍ້ແປງເນາະ CB ນີ້ຈະອອກເນາະ CB ຈະຕັດອອກ CB ຄຸນລັກສະນະກໍຄືໂອເວີໂຫຼດເນາະ ແລ້ວກໍພ້ອມດຽວກັນລັດວົງຈອນເນາະ ຫຼືວ່າເກີດ fault ເນາະ ຢູ່ຈຸດໃດເນາະ ທີ່ກ່ຽວກັບລະບົບປ້ອງກັນ ທີ່ປ້ອງກັນຂອງເຈເນເຣເຕີເຮົານີ້ ກໍຈະທຳໜ້າທີ່ PCB ອອກ ຫຼືວ່າເກີດມີ fault ຢູ່ຈຸດນີ້ຂອງເຈເນເຣເຕີເນາະ fault ນີ້ມັນອາດຈະເປັນອີ່ຫຍັງ ຊັອດລົງກາວບໍ່ ຄືຈັ່ງຊັ້ນເນາະ ເຈເນເຣເຕີກາວ fault ຫຼືວ່າໂຣເຕີກາວ fault ຄືຈັ່ງຊັ້ນ ມັນກໍຈະມາສ້າງນີ້ ໂດຍທາງຜ່ານລະບົບໂປຣເທັກຊັນມາທີ່ກົດໝໍນີ້ອອກ. ອ້າວ ໂອເຄ ບັດນີ້ CB ນີ້ກໍຄືເຮົາອະທິບາຍ ຈະກົດຕອນມີໂຫຼດກໍໄດ້ເນາະ ຕອນບໍ່ມີໂຫຼດກໍໄດ້ CB ເນາະ ໜ້າທີ່ຂອງມັນເນາະ ໂອເປີເຣດຕອນມີໂຫຼດເນາະ ຫຼືບໍ່ມີໂຫຼດກໍໄດ້ ແຕ່ວ່າບັດນີ້ DS ເນາະ DS ຈະກົງກັນຂ້າມກັບມັນ ຄືເຮົາຈະກົດເນາະ ຫຼືບໍ່ກົດຕອນມັນມີໂຫຼດບໍ່ໄດ້ເນາະ DS ນະ ເພາະຈະເຮັດໃຫ້ໜ້າຄອນແທັກມັນນີ້ ມັນເປ່ເພເສຍຫາຍເນາະ ໜ້າຄອນແທັກມັນ. ສ່ວນ CB ເຮົາມັນຈະມີລະບົບດັບອາກເນາະ ຄືມັນຈະໃຊ້ເວລາໃນການກົດມັນໄວເປັນມິນລິເຊັກເນາະ ເປັນມິນລິເຊັກ ແລ້ວມັນຈະມີຕົວດັບອາກ ກໍຄືຂອງເຮົາມັນເປັນໄທ SF6 CB. ບັດນີ້ເມື່ອເວລາມັນເກາະເຂົ້າມານີ້ ໂອເຄ ມີບັດນີ້ເນາະ ຕົວ ກໍຄືບັດສອງ ຕໍ່ເຂົ້າບັດສອງ ເຮັດຈັ່ງໃດໄຟມັນຊິຜ່ານບັດສອງ ລູບຈາກບັດໜຶ່ງ ຕົວຢ່າງ ບາງອັນມັນກໍຢູ່ເກາະບັດໜຶ່ງເນາະ ຕົວຢ່າງຈັ່ງຊີ້ ມີສອງເກາະກັບບັດໜຶ່ງ ຕົວນີ້ເກາະກັບບັດສອງ ຈັ່ງຊີ້ເນາະ ແລ້ວຕົວນີ້ໃຊ້ໄຟຈາກບັດໜຶ່ງ ຈັ່ງຊີ້ເນາະ ມັນກໍມີກູບປິງບັດເນາະ ຢູ່ນີ້ ກູບປິງບັດຕົວນີ້ ກູບປິງບັດຕົວນີ້ກໍທຳໜ້າທີ່ໃນການແຊເນາະ ວ່າຊະ ເຈົ້າຊິເກາະຢູ່ຂ້າງບັດໃດກໍແລ້ວແຕ່ ຂ້ອຍສາມາດເອົາໂຫຼດເນາະ ໄປໄດ້ເນາະ ຫຼືນຳເຂົ້າມາໄດ້ ສົ່ງໂຫຼດອອກໄປໄດ້ ຫຼືອິມພອດ ຫຼືເອັກສະພອດ ກໍໂຫຼດໄດ້ເນາະ ນະ ບັດຕົວນີ້ແມ່ນຊັນຣີແອັກເຕີເນາະ ອັນ DS ນີ້ຊັນຣີແອັກເຕີ ຊັນຣີແອັກເຕີມັນກໍມີ DS ຂອງມັນຄືກັນ ການທີ່ມີ DS ໄວ້ກໍເພື່ອເວລາເຮົາເຮັດຫຍັງ ເວລາມີການເມນເທນແນນເນາະ ມີການເມນເທນແນນ ເຮົາຕ້ອງໄດ້ໂອເພິນ DS ອອກ DS ໂອເພິນ DS ອອກໄປແລ້ວ ຕ້ອງໂອເພິນ CB ພ້ອມເນາະ ແຕ່ກໍລະນີເຮົາຈະໃຊ້ຊັນຣີແອັກເຕີ ກໍຄືຢູ່ນີ້ ເມື່ອເວລາເຮົາບໍ່ໄດ້ແລ່ນ ແລ່ນໜຶ່ງຢູນິດ ຄືຊັ້ນເນາະ ແລ້ວຕ້ອງໄດ້ເອົາຊັນເຂົ້າ ຄືເທື່ອຢູ່ນີ້ແດ່ ຢູ່ປາກເຊແດ່ ເພື່ອຫຍັງ? ເພື່ອບໍ່ໃຫ້ໂວນໃນລະບົບມັນສູງເນາະ ເພື່ອບໍ່ໃຫ້ໂວນໃນລະບົບສູງ ກໍຈຳເປັນຕ້ອງເອົາໝໍນີ້ຊັນ ຊັນໃຫ້ແມ່ນອິນດັກທີບເນາະ ໂຫຼດເນາະ ຊັນ ສ່ວນກາປາຊິທີບໂຫຼດ ກໍຄືມັນຢູ່ຕາມໃນລະບົບສາຍສົ່ງແຮງ ກາປາຊິທີບໂຫຼດ ໂຫຼດຢູ່ນັ້ນມັນຈະເປັນຄ່າລົບ ຄິວມັນເປັນຄ່າລົບ ຕົວນີ້ຈະເປັນບວກ ເມື່ອບວກກັບລົບເນາະ ມາຫັກລ້າງກັນ ຕົວຢ່າງວ່ານີ້ 20 ເນາະ 20 ເມກາວາ ຢູ່ໃນລະບົບ 20 ເມກາວາ ເມື່ອມັນມາ ບວກ 20 ກັບລົບ 20 ມັນກໍເທົ່າກັບສູນ ຈັ່ງຊັ້ນ ຫັກລ້າງກັນ ເຫຼືອຈາກນັ້ນກໍມີແຕ່ P ເຮົາສົ່ງອອກໄປ ອັນນີ້ ຕົວນີ້ກໍຜ່ານ DS ແລ້ວກໍ CB ຕົວນີ້ເຮົາໂອເພິນ ເນື່ອງຈາກວ່າຢູນິດ ສາມຢູນິດເຮົາແລ່ນເນາະ ກໍຄືບໍ່ຈຳເປັນຕ້ອງໃຊ້ຊັນຣີແອັກເຕີ ເນື່ອງຈາກວ່າຊັນ ໃນຕອນນີ້ເຮົາໃຊ້ເຈເນເຣເຕີເປັນຕົວຊ່ວຍໃນການດຶງວາ ວ່າຊັ້ນຊະ ໃນການຫັກລ້າງວິກິດວາຢູ່ໃນລະບົບ ແຮງດັນມັນກໍເກີດຂຶ້ນມາເທົ່າໃດ ເທົ່ານີ້ 230 ເນາະ ນີ້ເນາະ ໂອເຄ ຕົວນີ້ຂໍ້ເບື້ອງຂອງໝໍ້ແປງເນາະ ມັນອະທິບາຍຂອງໝໍ້ແປງ ໝໍ້ແປງ P ເນາະ ອອກໄປເທົ່ານີ້ ກຳລັງເທົ່ານີ້ ວາ ມັນດຶງວາເຂົ້າມາ ດຶງວາມາ ດຶງວາມາຊ່ວຍເພື່ອຄວບຄຸມແຮງດັນຂອງຢູ່ໃນລະບົບເຮົາຂອງ 230 ແລ້ວກໍແຮງດັນ 230 ຕົວນີ້ມັນສະເຕັບອັບມາແລ້ວ ແລ້ວກໍກະແສອອກໄປ ໂກນທີເນາະ ເຮົາຈະສັງເກດວ່າເບື້ອງຕ່ຳນີ້ເນາະ ເບື້ອງໂລກະແສໜ້ອຍເນາະ ເບື້ອງໄຮ ຄືວ່າແມ່ນເບື້ອງຕ່ຳກະແສຫຼາຍເນາະ ເບື້ອງໄຮກະແສໜ້ອຍ ຍ້ອນຫຍັງ? ຄືບໍ່ ນະ ເຫັນວ່າປ່ອຍຊັນໄປ ມັນບໍ່ກ່ຽວກັບຊັນເນາະ ຕົວນີ້ ນີ້ເນາະ ເບື້ອງຂອງໝໍ້ແປງນະ ເຮົາຈະສັງເກດວ່າເບື້ອງໝໍ້ແປງ ໂອເຄ ເບື້ອງໝໍ້ແປງ ເບື້ອງເຂົ້ານີ້ ໂອເຄ ກະແສມັນສູງເນາະ ເຫັນບໍ່? ກະແສສູງ ເບື້ອງອອກມັນນະ ເບື້ອງອອກມັນນະ ກະແສໜ້ອຍ ແຮງດັນເພີ່ມຂຶ້ນ ຕົວນີ້ເບື້ອງເຂົ້າກະແສຫຼາຍ ແຮງດັນໜ້ອຍ ເຫດຜົນຈັກບໍ່? ການຖ່າຍສົ່ງກຳລັງ ເປັນຫຍັງເຮົາຈຶ່ງຍົກແຮງດັນຂຶ້ນສູງເວລາເຮົາຈ່າຍ? ເພື່ອຊິລົດກະແສ ລົດກະແສກໍຄືເພື່ອ ຫຼັກໆກໍຄືເຮັດໃຫ້ສາຍມັນໜ້ອຍ. ຖາມວ່າເຮົາສົ່ງແຮງດັນໜ້ອຍໄດ້ບໍ່? ໄດ້ ແຕ່ວ່າກະແສສູງສາຍເຮົາຕ້ອງໃຫຍ່ ສ່ຳຕົ້ນໝາກພ້າວ ແມ່ນເນາະ ກໍຄືທາງໂອເປີເຣເຕີເຂົາເຈົ້າວ່າ ຄວາມໝາຍນີ້ ໝາຍຄວາມວ່າ ຄັນເຮົາ ເພາະກຳລັງມັນຄືກັນ ເບື້ອງ P ເນາະ P ເນາະ ໂຕ P ເບື້ອງໄພຣມາຣີ ກັບ P ເບື້ອງເຊັກເຄນດາຣີ ມັນຈະສ່ຳກັນເນາະ ສ່ຳກັນ ບໍ່ແມ່ນວ່າແຕກຕ່າງກັນ ສ່ຳກັນ. ເອົາກະແສມາຄູນໃຫ້ແຮງດັນໜ້ອຍ ກະແສສູງຄູນໃຫ້ແຮງດັນໜ້ອຍເນາະ ຄ່າມັນກໍອອກມາເທົ່ານີ້. ເບື້ອງເຊັກເຄນດາຣີ ແຮງດັນສູງຄູນກະແສໜ້ອຍ ຄູນກັນ ມັນກໍອອກສ່ຳກັນກັບເບື້ອງໄພຣມາຣີ. ດັ່ງນັ້ນຈຶ່ງຍົກລະບົບຕົວນີ້ຂຶ້ນມາເພື່ອຫຍັງ? ຫຼຸດຜ່ອນໂຄງສ້າງຂອງມັນ ຫຼຸດຜ່ອນສາຍຂອງມັນທີ່ຈະສົ່ງໄປ. ຄັນວ່າເຮົາເອົາສົ່ງໄປໃນກະແສ 4000 ແຕ່ວ່າສາຍມັນຊິຂາດສ່ຳໃດ? ມັນໃຫຍ່ເນາະ ສາຍມັນໃຫຍ່ ມັນໃຫຍ່ແລ້ວ ມັນຕ້ອງ ເວົ້າເລື່ອງບົດເສດຖະກິດເນາະ ໃຫຍ່ ໂຄງສ້າງຕ້ອງໃຫຍ່ ແລະ ມູນຄ່າໃນການກໍ່ສ້າງກໍຕ້ອງແພງ. ດັ່ງນັ້ນຈຶ່ງເອົາການຍົກລະບົບແຮງດັນເນາະ ໂດຍໃຊ້ໝໍ້ແປງຍົກຂຶ້ນ ໂດຍທີ່ວ່າກຳລັງສົ່ງຍັງຄືເກົ່າ ກຳລັງຜະລິດສ່ຳນີ້ ແລ້ວກໍສົ່ງອອກໄປກໍສ່ຳນີ້ຄືເກົ່າມັນ ຜົນເນາະ. PCB ແລ້ວກໍ DS ເນາະ DS ກໍອະທິບາຍໄປແລ້ວ. ໂອເຄ ຈະບໍ່ຫ້າມກົດໃນຕອນທີ່ມີໂຫຼດເນາະ DS ຫ້າມກົດຕອນທີ່ມີໂຫຼດ ຕອນນັ້ນ ໂອເຄ ບໍ່ມີໂຫຼດ ໂອເຄ ຕົວຢ່າງວ່າຕອນເຮົາກົດ De-energize ກໍໄດ້ ແລ້ວກັບຕອນບໍ່ມີໂຫຼດເນາະ. ຂໍເສີມໜ້ອຍໜຶ່ງ ໜ້າທີ່ຂອງ DS ກັບ CB ຄ້າຍກັນ ແຕ່ແຕກຕ່າງກັນໜ້ອຍໜຶ່ງ ກໍຄືມີໜ້າທີ່ຕັດຕໍ່ວົງຈອນຄືກັນ ຕ່າງແຕ່ວ່າໝໍ້ CB ນີ້ຈະຕັດຕໍ່ຕອນມີກະແສ ຕອນມີໂຫຼດ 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 ບໍ່ມີໂຫຼດກໍໄດ້ເນາະ. DS ເປັນສະເພາະຕອນ De-energize ຫຼືຕອນມີໂຫຼດ ຫຼືຕອນບໍ່ມີໂຫຼດ. DS ນີ້ກໍຄືຕອນບໍ່ມີໂຫຼດ ໝາຍຄວາມວ່າມີຕັ້ງແຕ່ໂວນ ຄັນເວົ້າໂຫຼດນີ້ເວົ້າເລື່ອງກະແສວ່າຊັ້ນຊະ ກະແສຄູນແຮງດັນເນາະ ເອີ້ນໂຫຼດເນາະ ແມ່ນບໍ່? ກະແສຄູນແຮງດັນເຂົາເອີ້ນວ່າມີໂຫຼດ P ເທົ່າກັບ V ຄູນ I ເນາະ ເອີ້ນໂຫຼດ. ຄັນບໍ່ມີໂຫຼດ ໝາຍຄວາມວ່າມັນຈະມີແຕ່ໂວນ ບໍ່ມີບັນຫາ ກະແສເທົ່າສູນ ມີແຮງດັນຊື່ໆ ຈະບໍ່ກະທົບເຖິງຄອນແທັກນີ້. ຄອນແທັກນີ້ຖ້າກະແສສູງເນາະ ໄຫຼມາລໍ້ຢາກກົດປຶບນີ້ ໜ້າຄອນແທັກນີ້ໝຸ່ນໝົດໂລດ ກະແສ 200 ປາຍຈັ່ງຊີ້ເນາະ ຄອນແທັກ. ມາຢູ່ນີ້ຄືກັນ ໂອເຄ ຊັນເລເຕີ ເຮົາກໍອະທິບາຍໄປແລ້ວ ຄືມີໜ້າທີ່ໃນການຫຍັງ ໂຕນີ້ມັນກໍຕ້ອງມີ DS ເນາະ ມີ CB ເນາະ ແລ້ວກໍມີຕົວຊັນເນາະ ໄວ້ສຳລັບກິນບາເນາະ ແອບສອບບາ ໂດຍຄັບປິງບັສ ໜ້າທີ່ກໍມີ DS ມີອັນນີ້ ກໍລະນີທີ່ມັນ CB ມີບັນຫາ ເຮົາກໍຕ້ອງໄປກົດຕົວນີ້ ກົດຕົວນີ້ເນາະ ໃນນາມເປັນພະແນກເຮົາ ແລ້ວກໍມາບຳລຸງຮັກສາຕົວນີ້ເນາະ ວ່າມັນເປັນຫຍັງ ເປັນຫຍັງ ກວດເຊັກ. ຫຼັງຈາກນັ້ນແລ້ວໄປໃສບັດ? ແຕ່ຢູ່ນີ້ເຮົາຈະບໍ່ເຫັນໝວດ PT ເນາະ ເຮົາຈະເຫັນຕັ້ງແຕ່ໝວດ CT ເຮົາບໍ່ເຫັນແມ່ນບໍ່? ທຽບໃສ່ຊິງເກິນລາຍ CT ບໍ່ເຫັນເນາະ PT ບໍ່ເຫັນເນາະ ຢູ່ນີ້ຈະບໍ່ມີ ມັນເຫັນຕັ້ງແຕ່ເຊີອາເຣສເຕີເນາະ. ໝວດນີ້ຄືກັນ ຢູ່ບັສ CVT ບໍ່ມີເນາະ ຢູ່ລາຍບໍ່ມີ ບໍ່ເຫັນ CT ມັນຈະເວົ້າເລື່ອງແຕ່ການໄປຜ່ານໃນຊື່ຂອງການຖ່າຍໂຫຼດ ສົ່ງໂຫຼດນະ ມັນຈະເປັນຜ່ານໄປ ເຂົ້າມາບັສ ຫຼັງຈາກບັສແລ້ວເນາະ ໂອເຄ ຄືລາຍຕົວນີ້ມັນເກາະກັບບັສຫຍັງ? ບັສໜຶ່ງເນາະ ລາຍຕົວນີ້ເກາະກັບບັສຫຍັງ? ບັສສອງ. ເປັນຫຍັງມັນຄືເຂົາເຮັດແນວນີ້? ເປັນຫຍັງຄືວ່າບໍ່ ໂອ້ ບໍ່ເກາະນຳກັນເລີຍ? ໂອເຄ ຕົວນີ້ເກາະບັສໜຶ່ງ ເກາະບັສໜຶ່ງ ນີ້ເກາະບັສໜຶ່ງ ເກາະບັສໜຶ່ງ ເປັນຫຍັງຄືບໍ່ເຮັດພ້ອມກັນເນາະ? ເຫດຜົນເນາະ ກໍລະນີທີ່ວ່າ ໜຶ່ງເນາະ ຖ້າວ່າສົມມຸດວ່າລາຍຕົວໃດຕົວໜຶ່ງເຮົາມີບັນຫາເນາະ ລະບົບນີ້ລາຍອອກ ໂອເຄ ຕົວນີ້ມັນຈະເກາະຢູ່ບັສສອງ ກໍຈະຖ່າຍກຳລັງມານີ້ ໂດຍຜ່ານປິງບັສ ແລ້ວກໍສົ່ງອອກໄປຫາບັສສອງນີ້ ສົ່ງອອກເນາະ. ກໍລະນີບັສໜຶ່ງ ບັສໜຶ່ງມີບັນຫາເນາະ ກໍລະນີບັສໜຶ່ງມີບັນຫາ ຕົວຢ່າງວ່າລາຍຕົວນີ້ມີບັນຫາຄືເນາະ ກໍຄືມັນຈະສົ່ງຜ່ານກຳລັງ ໂດຍຜ່ານປິງບັສ ແລ້ວກໍມາຫາລາຍໜຶ່ງສົ່ງອອກ ລາຍໜຶ່ງທີ່ບໍ່ ກໍຍັງເຫຼືອອີກລາຍໜຶ່ງເນາະ ຍັງສົ່ງຢູ່ ສາມາດຖ່າຍກຳລັງກັນໄດ້ເນາະ ສາມາດຖ່າຍໂຫຼດໄດ້ໃນຊ່ວງນີ້ ກໍຄືອະທິບາຍເບື້ອງຕົວນີ້ເນາະ ຄື ໂອເຄ ເບື້ອງນີ້ມັນເກາະ DS ເກາະຢູ່ທີ່ບັສສອງເນາະ ເຖິງວ່າຜ່ານນີ້ ຕົວນີ້ຜ່ານຫາ GCB GCB ແລ້ວກໍລາຍອັນນັ້ນເອີ້ນວ່າລາຍ CB ເນາະ ລາຍ CB ແລ້ວກໍຜ່ານ DS ເນາະ ຈາກ DS ແລ້ວກໍສົ່ງອອກໄປຫາປາກເຊ 113 ກິໂລແມັດ. ຕົວນີ້ຈະເຫັນ ຕົວນີ້ເປັນ CVT ເນາະ CVT Capacitive Voltage Transformer ເນາະ ກໍຄື CVT ກັບ CT ໜ້າທີ່ເອົາໄວ້ເຮັດຫຍັງ? ໜຶ່ງ ເອົາມາເຮັດໄວ້ລະບົບໂປຣເທັກຊັນ, ສອງ ເອົາໄປມີເຕີເນາະ ມີເຕີລິງ, ສາມ ມາເອົາໄປຣີດດິ້ງ. ຣີດດິ້ງກໍຄືໄປອ່ານຄ່າ ອ່ານຄ່າຈັ່ງໃດ ເຮັດຈັ່ງໃດເຮົາຊິຮູ້ຈັກວ່າ ໂອເຄ ແຮງດັນຢູ່ນີ້ 229.6 ກິໂລໂວນ ມັນກໍໄດ້ມາຈາກຕົວ PT ເນາະ PT ກໍສະເຕັບດາວລົງມາ. ຕົວຢ່າງວ່າ ຄືຕົວນີ້ເນາະ ອະທິບາຍເຈາະໆ ອັນນີ້ຊະ ຕົວຢ່າງວ່າ 230 ກິໂລໂວນຈັ່ງຊີ້ ເຮັດຈັ່ງໃດຄືຮູ້ໄດ້ວ່າ 230 ກິໂລໂວນ? ແນ່ນອນມັນກໍຕ້ອງເອົາມາຈາກ PT ເນາະ PT. ບາດນີ້ກະແສຖືກເທົ່ານີ້ ເຮັດຈັ່ງໃດຊິຮູ້ຈັກວ່າກະແສຖືກ? ຕ້ອງເອົາ CT ມາລົດລົງມາເນາະ ລົດຈາກທີ່ວ່າເທົ່າໃດ 400 ປາຍ ໃຫ້ມັນຍັງເຫຼືອ 1 ແອມ ຕົວຢ່າງວ່າ ໃຫ້ເຫຼືອ 1 ແອມ ແລ້ວກໍເຂົ້າໄປອຸປະກອນອິນສະທຣູເມັນເນາະ ແລ້ວກໍມາໂຊຢູ່ນີ້ ເອີ້ນຣີດດິ້ງເນາະ. ເອົາໄປປ້ອງກັນ ກໍປ້ອງກັນຈັ່ງໃດ? ກໍລະນີທີ່ວ່າລາຍມັນເກີດມີການຊັອດຊະ ຊັອດຢູ່ຈຸດນີ້ ໂອເຄ ກໍມາສັ່ງ CB ອອກ ເອົາໄປປ້ອງກັນນະ. ໄປມີເຕີລິງ ໄປມີເຕີລິງແນວໃດຈຶ່ງເອີ້ນວ່າມີເຕີລິງ? ກໍຄືໄປອ່ານເອເນີຈີມີເຕີເຮົາ ເຮັດຈັ່ງໃດເຮົາຊິຮູ້ຈັກວ່າເຮົາຂາຍໄຟຖືກເທົ່າໃດ ເທົ່າໃດ ຈັກເມກາວັດເນາະ ແລ້ວກໍເມກາວາດເນາະ ມັນກິນເທົ່າໃດ ເສຍເທົ່າໃດ. ກໍອີງ ເອົາຈາກໝວດ PT ເນາະ ຄືໄປຫາມີເຕີລິງ ມັນຕ້ອງເອົາ PT ແລ້ວກໍ CT ໄປເພາະເນາະ ເອົາຄ່າເພື່ອໄປ ແລ້ວກໍໄປເຂົ້າຫາມີເຕີເຮົາຫັ້ນ ແລ້ວກໍອ່ານຄ່າອອກມາ ໂອເຄ ຕົວຢ່າງຖືກເທົ່ານີ້ເດີ ເມກາວັດເດີ ຖືກເທົ່ານີ້ເດີ ເມກາວາເດີ ຄືຈັ່ງຊີ້ເນາະ ວ່າມັນລອງ ເຂົ້າໃຈເນາະ ໂອເຄເນາະ. ອັນນີ້ກໍມີເຊີດອາເຣສເຕີ ກໍປ້ອງກັນເຮືອນ ເອົາໄວ້ປ້ອງກັນລາຍ ເວລາລາຍເຮົາມີບັນຫາເກີດຟ້າຜ່າ ຟ້າຫຍັງເນາະ ກໍໄປໃກ້ ຕົວຢ່າງວ່າ ດຽວຕົ້ນທີສອງ ທີສາມ ນີ້ຈັ່ງຊີ້ເນາະ ມັນກໍຈະເກີດມີແຮງດັນເຊີດເຂົ້າມາ ຄັນເຊີດເຂົ້າມາບ່ອນນີ້ ມັນອ່ານເກີນໄປແລ້ວ ຕົວຢ່າງເກີດຕົວ 250 ກິໂລໂວນ ປົກກະຕິເຮົາ 230 ສົ່ງອອກໄປ ແຕ່ເຫັນຟ້າຜ່າລົງມາ ມັນຈະເກີດເປັນແຮງດັນເຊີດເຂົ້າມາ ເປັນ 250 ບໍ່ ຫຼືຈັ່ງຊີ້ ໝໍນີ້ຈະທຳໜ້າທີ່ໃນການດິສຊາດເນາະ ດິສຊາດພ້ອມດຽວກັນນະເນາະ ລາຍອາດຈະທິບໃນຕອນນັ້ນ ບໍ່ແມ່ນດິສຊາດຊື່ໆ ລາຍທິບ ທິບອອກ ທິບຍ້ອນຟ້າຜ່າເນາະ. ຈົບຈຸດນີ້. ສ່ວນ EDL EDL ຂອງເຮົາກໍຢູນິດທີ່ກໍກຳລັງຕິດຕັ້ງມັນກໍປະມານ 40 ເມກາວັດເນາະ ກໍຜ່ານໝໍ້ແປງຜະລິດໄຟຕົວນີ້ອອກມາ ກໍຄືກັນ ຄອນເຊັບດຽວກັນ ຜະລິດໄຟອອກມາ 13.8 ກິໂລໂວນ ແລ້ວກໍມາຜ່ານນີ້ ແລ້ວກໍມາໝໍ້ແປງເອັກໄຊ ໝໍ້ແປງເອັກໄຊກໍຈະທຳໜ້າທີ່ໃນການແປງເນາະ ແປງລົງມາ ໂວນໜຶ່ງເທົ່າໃດເນາະ ອອກມາເນາະ ແລ້ວກໍກະແສເທົ່າໃດເນາະ ອອກມາ ມາຜ່ານນີ້ ຕົວນີ້ເປັນຕົວດັດເນາະ ເຣັກຕິຟາຍເນາະ ແປງຈາກໄຟ AC ໄຟນີ້ທີ່ຈະເອົາໄປອອຍໄດ້ຕ້ອງເປັນໄຟ DC ເນາະ ໄຟ DC ກໍຄືໄຟຟ້າກະແສລົບເນາະ ອາດຈະໄດ້ຈາກແບັດເຕີຣີ ອາດຈະໄດ້ຈາກອຸປະກອນຕົວໃດຕົວໜຶ່ງທີ່ມາປ່ຽນຈາກ AC ມາເປັນ DC ຈັ່ງຊັ້ນ ເອີ້ນວົງຈອນເຣັກຕິຟາຍ. ນີ້ ຂອງເຮົາເປັນປະເພດສະແຕຕິກ ສະແຕຕິກເອັກໄຊເທຊັນຊິສເຕັມເນາະ ຂອງເຮົາເປັນສະແຕຕິກ ສະແຕຕິກເນາະ ມີແມ່ເຫຼັກຖາວອນເນາະ ຄືປິໂກເທີບາຍ ຕົວນັ້ນບໍ່ໄດ້ອອຍ ຕົວນັ້ນອອຍເປັນຂອງມັນເອງ ແລ້ວກໍຍັງມີສີ່ອັນ ມັນກໍມີໜຶ່ງ ສະແຕຕິກເອັກໄຊເນາະ ແລ້ວກໍມີບຣັສເລັສເນາະ ບຣັສເລັສໝາຍຄວາມວ່າໃຊ້ແມ່ເຫຼັກຖາວອນເນາະ ບຣັສເລັສ ແຕ່ຂອງເຮົາສະແຕຕິກມັນຈະໃຊ້ຄາບອນບຣັສເນາະ ເອີ້ນວ່າຄາບອນບຣັສ ແລ້ວກໍຈາກອີ່ຫຍັງ ຈາກແບັດເຕີຣີ ແບັດເຕີຣີ ມັນກໍມີສາມສີ່ໂຕນະ ເຮົາກໍບໍ່ຈື່ເນາະວ່າມັນໃຊ້ສາມສີ່ອັນຫຼັກໆ ຄືຂອງເຮົາມັນຈະເປັນສະແຕຕິກເອັກໄຊຊິສເຕັມ ຄວາມໝາຍຂອງວ່າສະແຕຕິກເອັກໄຊຊິສເຕັມ ຄືໃຊ້ຜ່ານຕົວຄາບອນບຣັສ ໃຊ້ຜ່ານຄາບອນບຣັສ ໄຟ DC ຜ່ານຄາບອນບຣັສເນາະ ສະແຕຕິກ ໄຟ DC ຜ່ານຄາບອນບຣັສເນາະ ຄາບອນບຣັສເປັນຕົວນຳເອົາໄຟ DC ເຂົ້າໄປຫາໂຣເຕີໂປນເຮົາເນາະ ຂອງເຮົາໂປນມັນມີຢູ່ 10 ໂປນເນາະ ໂຣເຕີໂປນເຮົາມີ 10 ໂປນ ຕົວນີ້ມີຢູ່ 11 ເນາະ. 12 12 ເນາະ 12 ຕົວນີ້ເນາະ ຕົວນີ້ຂອງເອເຊຍ 12 ຕົວນີ້ 10 ໂອນ ຮອບຫຼາຍໂອນໜ້ອຍ ໂດຍຮອບມັນ ເຫັນບໍ່ ຮອບມັນຕົວນີ້ 500 ເນາະ 600 ຕາມສູດເລີຍ ແລ້ວກໍມາຜ່ານຕົວນີ້ ໝໍ້ແປງກໍຄືກັນ ຍົກ ແລ້ວມາຜ່ານແນ່ ຍົກເຂົ້າມາຫານີ້ ແລ້ວກໍມີບັສເນາະ ບັສສອງບັສ ຕົວນີ້ທຣານສະເຟີບັສເນາະ ມີເມນບັສ ຄືເວລາເພິ່ນເຂົາໂອເພິ່ນອອກ DS ເນາະ ເພາະວ່າເວລາເຮົາຊິໃຊ້ງານ ກໍຕ້ອງມາວ່າ ຄັນສົມມຸດວ່າຕົວນີ້ ຄືຕົວຢ່າງວ່າເຮົາເມນເທນແນນລາຍເນາະ ບໍ່ ລາຍ CB ເຮົາເອົາມາຜ່ານແຕ່ GCB ຕົວດຽວເລີຍໄດ້ ເຮົາຊິໃຊ້ຕົວນີ້ຕອນເມື່ອໃດ CB ລາຍອັບເດດ ເນາະ CB ລາຍ ໄດ້ບໍ່? ໄດ້ ໄດ້ ເພາະວ່າເຮົາເຫັນວ່າມັນເປັນທຣານສະເຟີບັສເນາະ ທຣານສະເຟີບັສ ມັນໃຊ້ຊື່ ເພາະວ່າຢູ່ນີ້ເມນບັສເນາະ ກັບທຣານສະເຟີບັສ ກໍລະນີນີ້ເຄື່ອງຜະລິດເຮົາມາເນາະ ຜ່ານນີ້ ໂອເຄ ຜ່ານ DS PCB ເນາະ ຫຼັງຈາກອອກມານີ້ ກ່ຽວມານີ້ເນາະ ຜ່ານລາຍຈຶ່ງອອກໄປ ບັດນີ້ເຮົາຊິໃສ່ກຣຸບປິງບັສ ໃສ່ກຣຸບປິງບັສ ຢ່າງກຣຸບປິງບັສຕົວນີ້ກົດເຂົ້າເນາະ ໂອເຄ ລາຍມີບັນຫາເນາະ ຢ່າງລາຍມີບັນຫາເນາະ ລາຍມີບັນຫາ ເຮົາ GCB ໂອເຄ ຜະລິດຜ່ານນີ້ ແລ້ວຜ່ານກຣຸບປິງບັສ ແລ້ວກໍສົ່ງອອກໄປເນາະ ໃນກໍລະນີທີ່ວ່າລາຍ CB ມີບັນຫາ ແລ້ວ DS ເອົາ ຕົວນີ້ DS ຕົວນີ້ມີໄວ້ ກໍລະນີທີ່ວ່າ ໂອເຄ ເຮົາຕ້ອງການເຮັດໄຟມາແຊ່ຢູ່ບັສ ແຕ່ວ່າຕ້ອງການເມນເທນແນນ DS ຂອງຕົວນີ້ ຫຼືວ່າຕົວນີ້ເນາະ ຕາມໂຕ ຕົວນີ້ກໍມີໄວ້ສຳລັບໃນການທີ່ວ່າເມນເທນແນນເນາະ ໂອເຄ ນີ້ ໂອເຄ ກໍລະນີທີ່ວ່າລາຍມີບັນຫາ ແຕ່ວ່າເຮົາອາໄສໂຕກຣຸບປິງບັສນີ້ເນາະ CB ຕົວນີ້ສາມາດສົ່ງຜ່ານໄດ້ໂດຍບໍ່ຜ່ານລາຍເນາະ ໝໍ້ນີ້ເປັນ CB ລາຍແທນໝໍ້ນີ້ ກໍລະນີເມນເທນແນນລາຍ CB ໂອເຄ ມີຄຳຖາມອັນໃດເພີ່ມ? ຈົບ. ຄັດໜ້າ.